ເຈົ້າ ສະບາຍດີ. ມື້ນີ້ເຮົາຈະມາຕອບຄຳຖາມທີ່ມີຄົນຄອມເມັນເນາະ ວ່າໃຫ້ສອນວິທີສ້າງໂລໂກ້ດ້ວຍ PowerPoint ເນາະ ເຮັດແນວໃດ. ກໍຄືຕົວນີ້ເນາະ ເຮົາຂໍອະນຸຍາດເຮັດໂລໂກ້ຂອງກະຊວງປ້ອງກັນຄວາມສະຫງົບ ຈະເປັນແບບນີ້ເນາະ. ນີ້ ເຮົາກໍສ້າງອອກມາ ຈະເປັນຮູບເລີຍເນາະ ຮູບແບບນີ້ ເປັນຮູບ. ວິທີສ້າງເຮັດແນວໃດເນາະ ເຮົາຂໍລົບຕົວນີ້ກ່ອນ. ກ່ອນອື່ນໝົດໃຫ້ເຂົ້າໄປຫາຄຳວ່າ Insert ແລ້ວເຂົ້າໄປຫາຄຳວ່າ Shape ເລືອກເອົາຮູບໂຕທີ່ເປັນວົງມົນເນາະ ແບບນີ້ ວົງມົນ. ຫຼັງຈາກຕິກເອົາບາດໜຶ່ງແລ້ວເນາະ ເມົາຈະກາຍເປັນແບບນີ້. ເຮົາຄລິກຊ້າຍລາກວາງ. ຖ້າເຮົາກົດ Shift ເນາະ ຮູບລັກສະນະຂອງວົງມົນຈະເສຍຮູບຮ່າງ. ໃຫ້ເຮົາກົດ Shift ຄ້າງໄວ້ ຈະໄດ້ແບບນີ້ເນາະ ນີ້ຈະໄດ້ເປັນວົງມົນ. ຫຼັງຈາກແບບນີ້ມັນຂຶ້ນມາແມ່ນຫຍັງ? ວົງມົນນີ້ມັນມີສີຫຍັງ? ມີສີຟ້າພື້ນຫຼັງເນາະ. ເຮົາບໍ່ຢາກເອົາສີຟ້າ ເຮົາຢາກເອົາສີຂາວ. ໃຫ້ສັງເກດຢູ່ທີ່ Format ແລ້ວປ່ຽນຄຳວ່າ Shape ຕົວນີ້ເນາະ Shape Fill ແມ່ນສີພື້ນຫຼັງ ສີໃນບລັອກນີ້ເນາະ. ນີ້ເອົາສີຂາວ ສ່ວນກອບຢາກໄດ້ສີແດງເນາະ ເຮົາເອົາຕົວນີ້ Shape Outline ສີແດງ ຕົວຢ່າງນີ້ເນາະ. ຕົວຢ່າງເສັ້ນມັນນ້ອຍເກີນ ເຮົາຢາກໄດ້ເສັ້ນໃຫຍ່ຂຶ້ນ ເຮົາກໍເລື່ອນມາຫາຄຳວ່າ ດຽວເລືອກເສັ້ນສີແດງກ່ອນເນາະ ເຂົ້າຫາ Shape Outline ອີກ ເຂົ້າຫາຕົວນີ້ເນາະ. ນີ້ຂະໜາດຂອງເສັ້ນ ມັນໃຫຍ່ຂຶ້ນອີກໜ້ອຍໜຶ່ງ. ໂອເຄ ແບບນີ້. ສ່ວນໂຕຕໍ່ມາ ບາດນີ້ເຮົາໄດ້ໂຕວົງມົນເນາະ ຈະໄດ້ວົງມົນໂຕຢູ່ໃນ ເຮັດແນວໃດ? ໃຫ້ກົດ Control ຄ້າງໄວ້ ແລ້ວຈັບວົງມົນໂຕນີ້ເນາະ ຄລິກຊ້າຍລາກອອກແບບນີ້. ນີ້ຈະໄດ້ສອງອັນ ແລ້ວກົດ Shift ຄ້າງໄວ້ ແລ້ວເຂົ້າທີ່ແຈມຸມ ຂະຫຍາຍມັນນ້ອຍລົງ ແບບນີ້ເນາະ ວາງ ເລື່ອນວາງໄວ້ຈຸດໃຈກາງແບບນີ້. ໂອເຄ ໄດ້ລະບາດນີ້. ຄັນຍັງໃຫຍ່ຢູ່ ເຮົາກໍຂະຫຍາຍນ້ອຍລົງອີກໜ້ອຍໜຶ່ງ. ຄັນມັນຫາຈຸດບໍ່ໄດ້ແບບນີ້ເນາະ ໃຫ້ເຮົາທາສີກວມເອົາສອງຕົວ ທາສີກວມເອົາສອງຕົວນີ້ ແບບນີ້. ແລ້ວເຂົ້າໄປຫາທີ່ Format ເຂົ້າຫາທີ່ Align ປັບໃຫ້ຢູ່ Align Center ໃຫ້ມັນຢູ່ເຄິ່ງກາງ ລວງຕັ້ງເນາະ ແລະ Align ລວງນອນ. ຊື່ລະບາດນີ້. ຫຼັງຈາກເຮົາໄດ້ສອງມຸມມົນແບບນີ້ ເຮົາເອົາກາດາວມາໃສ່ເນາະ ກາດາວສອງມຸມ. ເອົາ Insert Shape ກາດາວຢູ່ນີ້ເນາະ ເຮົາເຄີຍໃຊ້ ຄັນເຮົາບໍ່ເຄີຍໃຊ້ ເຮົາເອົາຢູ່ນີ້ ຢູ່ນີ້ Star ເນາະ ແລ້ວກົດ Shift ຄ້າງໄວ້ຄືເກົ່າເນາະ ເພື່ອໃຫ້ມັນຮັກສາຮູບກາດາວ ນີ້ ເອົາແບບນີ້ ແລ້ວເລືອກສີແດງ ຫຍັງ Shape Fill ສີແດງ ເສັ້ນບໍ່ເອົາເນາະ ເອົາ No Outline. ຫຼັງຈາກໄດ້ຕົວໜຶ່ງ ເຮົາຢາກໄດ້ອີກຕົວໜຶ່ງມາຢູ່ຟາກກົງຂ້າມ ເຮົາເຮັດແນວໃດ? ກໍຄືຫຍັງ? ກົດ Control ຄ້າງໄວ້ ແລ້ວຈັບລາກ ວາງແບບນີ້ເນາະ ນີ້ວາງ ໂອເຄ ປ່ອຍ. ຫຼັງຈາກໄດ້ແລ້ວຕົວນີ້ ບາດນີ້ເຮົາຢາກໄດ້ໂຕໜັງສືໂຄ້ງ ທາງລຸ່ມກັບທາງເທິງ ເຮັດແນວໃດເນາະ? ເຂົ້າຫາ Insert ເຂົ້າຫາຄຳວ່າ Shape ເຂົ້າຫາຕົວ A ນີ້ A ເປັນຕົວໜັງສືຕົວນີ້ນີ້ ຄລິກໃສ່ ວາງໄວ້ນີ້ ແລ້ວຂຽນເນາະ ກໍຄືຫຍັງ? ກະຊວງປ້ອງກັນຄວາມສະຫງົບ. ຫຼັງຈາກຂຽນແລ້ວ ໃຫ້ຕິກໃສ່ເສັ້ນນີ້ບາດໜຶ່ງ ແລ້ວມາປັບຟອນ ຟອນເນາະ ເລືອກເປັນໄຊເສດຖາ OT ຫຼືຟອນຫຍັງກໍໄດ້ຕາມເຮົາຕ້ອງການ ຕາມດ້ວຍສີຂອງຕົວອັກສອນ ເອົາຢູ່ນີ້ກໍໄດ້ເນາະ ນີ້ຕົວ A ປ່ຽນເປັນສີແດງ. ໂອເຄ ໄດ້ແລ້ວເນາະ ສີແດງ. ຫຼັງຈາກນີ້ເຮົາຢາກໄດ້ມັນໂຄ້ງ ເຮັດແນວໃດ? ເຂົ້າໄປຫາທີ່ Format ເຂົ້າໄປຫາຄຳ Effect ແລ້ວເຂົ້າຫາຕົວນີ້ເນາະ Transform ປ່ຽນຈາກເປັນຕົວນີ້ ມາວາງໄວ້ນີ້ ຂະຫຍາຍຕົວນີ້ອອກເນາະ ແລ້ວຂະຫຍາຍຕົວນີ້ຂຶ້ນ ຈະໄດ້ຕົວມົນໆ. ໂອເຄ ແລ້ວຂະຫຍາຍຟອນ ໜ້າໂຮມເນາະ ຂະຫຍາຍຟອນ ຕົວນີ້. ນີ້ກໍປັບຂຶ້ນເນາະ, ຄັນວ່າມັນຫຼາຍເກີນ ເຮົາສາມາດປັບໄດ້. ນີ້ ນີ້ເນາະ ສີແດງ ສັງເກດວ່າມີສີແດງ. ໂອເຄ ໄດ້ແລ້ວເນາະ. ນີ້ຄວາມສະຫງົບ ຍັງໃຫຍ່ເກີນບໍ່? ປັບອັກສອນນີ້ລົງເນາະ ນ້ອຍ ແລ້ວປັບຕົວນີ້ນີ້ຂຶ້ນອີກ. ຮັກສາຄວາມສະຫງົບ. ໂອເຄ ໄດ້ແລ້ວເນາະ. ຫຼັງຈາກນີ້ເຮົາຈະໄດ້ອີກຕົວໜຶ່ງເປັນທາງລຸ່ມ, ເຮົາສາມາດກັອບປີ້ຕົວນີ້ໄດ້ ກັອບປີ້ຕົວນີ້ເນາະ ມາວາງໄວ້ຂ້າງນີ້ອີກບາດໜຶ່ງ ແລ້ວປ່ຽນເອຟເຟັກເນາະ ໃຫ້ມັນໝູນມາເປັນທາງລຸ່ມແທນ ແບບນີ້. ແລ້ວກໍຈັບຕົວນີ້ນີ້ເນາະ ລົງເນາະ ແລ້ວປ່ຽນຫຍັງ? ປ່ຽນຊື່ຢູ່ໃນນີ້ ແມ່ນຫຍັງ? ກອງບັນຊາການ ກອງບັນຊາການ ປກສ ປກສ ແຂວງ ເຮົາຂໍບໍ່ໃຊ້ຊື່ແຂວງເນາະ ຈ້ຳໆໄປ ນີ້ ເຮົາເພີ່ມຂຶ້ນກໍໄດ້ ນີ້ເນາະ. ປັບມຸມ ສາມາດໝູນໄດ້ເນາະ ນີ້ ທີ່ມຸມ. ຫຼັງຈາກນັ້ນເນາະ ເຮົາຈະໄດ້ຕົວໜັງສືຢູ່ເຄິ່ງກາງ ເຮັດແນວໃດ? ເຂົ້າຫາຕົວ Insert ເຂົ້າຫາ Shape ເອົາຕົວນີ້ເນາະ ນີ້ ຕິກບັກໃສ່ນີ້ ຂຽນໃສ່ເນາະ ກອງບັນຊາການ ກສ ເມືອງ ແລ້ວຕິກເຂົ້າເສັ້ນນີ້ ປັບຟອນ ປັບສີ ໂອເຄເນາະ ໄດ້ ຂະໜາດປັບຂຶ້ນເນາະ ຕາມເຮົາຕ້ອງການ ວາງໄວ້ນີ້. ຫຼັງຈາກນັ້ນ ໄດ້ຄົບແລ້ວເນາະ ໃຫ້ເຮົາທາສີເອົາຕົວອັກສອນທັງໝົດແບບນີ້ ແລ້ວກົດ Ctrl G ເພື່ອລວມເປັນກຸ່ມ. ຫຼັງຈາກນັ້ນໃຫ້ຄລິກຂວາໃສ່ຮູບນີ້ເນາະ ຄລິກຂວາ ແລ້ວເຂົ້າຫາຄຳວ່າ Save as Picture Save as Picture ເນາະ. ມັນມີນາມສະກຸນສອງຢ່າງເນາະ ເຮົາແນະນຳມີ PNG ກັບຫຍັງ JPG. JPG ແມ່ນພື້ນຫຼັງຈະເປັນສີຂາວ PNG ນີ້ເນາະ ຈະເປັນພື້ນຫຼັງສີໃສ ໝາຍຄວາມວ່າມັນຈະໂປ່ງໃສ. ເຮົາແນະນຳເອົາຕົວນີ້ດີກ່ອນເນາະ PNG ແລ້ວກໍຂຽນຊື່ໃສ່ ຕົວຢ່າງເຮົາບອກວ່າ ທົດລອງ ແລ້ວເຊບໄວ້ໜ້າເດັສທັອບເນາະ ນີ້ ແລ້ວເຊບ ຕົວເກົ່າເຮົາເຊບໄວ້ນີ້ໃບໜຶ່ງ ເຊບ ໂອເຄ ລອງເອົາຮູບເຂົ້າມາເບິ່ງ ບາດນີ້ເຂົ້າຫາ Insert ເຂົ້າ Picture ເຂົ້າໜ້າເດັສທັອບ ຮູບເຮົາຕົວທົດລອງນີ້ເນາະ ຕົວນີ້ສົມບູນແບບເນາະ ໄດ້. ຕົວນີ້ເປັນພຽງພື້ນຖານເນາະ ເຮົາສາມາດໄປປະຍຸກໃຊ້ໄດ້ເພີ່ມເຕີມ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້.